ສະບາຍດີບັນດາທ່ານ ບັນດາສະຫາຍ FC ທ່ານຜູ້ຊົມທຸກໆທ່ານເນາະ. ຊ່ວງນີ້ຂ້າພະເຈົ້າກະບໍ່ໄດ້ອອກຄລິບອອກແຄລັບ ກໍເນື່ອງມາຈາກມີຫຼາຍວຽກຫຼາຍງານເນາະ, ອັນໃດກໍດີເຮັດ ອັນໃດກໍດີຈັບໝົດເນາະ, ບໍ່ວ່າວຽກສ່ວນລວມ ຫຼືວ່າວຽກສ່ວນຕົວອື່ນໆ ອັນໃດກໍເປັນວຽກເປັນງານເນາະ. ກະມື້ນີ້ໂອກາດດີ ຂ້າພະເຈົ້າກໍເລີຍມາຕັດຫຍ້າເນາະ, ກໍເລີຍເຫັນອັນກົກໄມ້ຊະນິດໜຶ່ງ ທີ່ເປັນຢາພື້ນເມືອງບູຮານເນາະ, ກໍເລີຍຢາກມາບອກມາເລົ່າໃຫ້ບັນດາທ່ານຜູ້ຊົມ FC ເຮົາໄດ້ຮັບຮູ້ເນາະ ກ່ຽວກັບຢາຊະນິດນີ້ເນາະ. ນີ້ ກົກໄມ້ຊະນິດນີ້ເນຍ ກະຫຼາຍບ່ອນຫຼາຍທ້ອງຖິ່ນກະອາດຈະເຄີຍມີເຄີຍເຫັນ, ແຕ່ວ່າຂ້າພະເຈົ້າກໍເລີຍເອົານຳມາສະເໜີນະ. ຢາສັບພະຄຸນຂອງມັນກະມີສັບພະຄຸນດີ ແລ້ວກະຄຸນປະໂຫຍດດີເນາະ ສຳລັບຕົ້ນໄມ້ຊະນິດນີ້. ແຕ່ວ່າສັບພາສາລາວ ພາສາກາງ ຂ້າພະເຈົ້າກໍບໍ່ຮູ້ວ່າເຂົາເຈົ້າເວົ້າແມ່ນພືດ ແມ່ນຕົ້ນໄມ້ອີ່ສັງເນາະ. ມັນຈະເປັນລັກສະນະແບບນີ້ເນາະ ນີ້ ພາສາຂະມຸເຮົາຈະເອີ້ນວ່າຕະປັງປາ. ສຳລັບສັບພະຄຸນຂອງມັນກໍຄືຜູ້ໃດເຈັບຕາເນາະ ຕາແດງ ຊ່ວງໄລຍະມັກເປັນອັນ ເຂົາເອີ້ນວ່າພະຍາດຕາແດງເນາະ, ມີຂີ້ຕາ ມີແມ່ນຫຍັງຫັ້ນ ເຈັບຕາເຫຼື້ອມ ເບິ່ງມາໄດ້ກໍບໍ່ໄດ້. ເອົາໂຕນີ້ມາຕົ້ມນະ, ຕົ້ມແລ້ວກໍລ້າງໜ້າທຸກເຊົ້າແລງ ມື້ໜຶ່ງສອງມື້ ຈະເຮັດໃຫ້ການເຈັບຕາເຮົາດີຂຶ້ນເນາະ, ຮັບປະກັນ 100% ເນາະ. ປັບໝາກສິບ.